ຖ້າເຈົ້າຈັບໄດ້ວ່າຄົນເຈົ້າຮັກນອກໃຈ, ເຈົ້າຍັງຮັກ ແລະ ຍັງບໍ່ຢາກເລີກ, ນັ້ນບໍ່ໄດ້ໝາຍຄວາມວ່າເຈົ້າອ່ອນແອ, ແຕ່ຖ້າເຈົ້າຢາກຢູ່ຕໍ່, ຢ່າຢູ່ຕໍ່ດ້ວຍການທຳຮ້າຍຕົວເອງ. ແລະ ນີ້ຄື EP 6 ຖ້າເຈົ້າຢາກຢູ່ຕໍ່, ຈະຢູ່ຕໍ່ແນວໃດໂດຍທີ່ບໍ່ເສຍຕົວເອງ? ຫຼາຍຄົນຫຼັງຈາກຖືກຄົນຮັກນອກໃຈ, ຄົນຫຼາຍຄົນຈະຕົກຢູ່ໃນສອງຄວາມຄິດ. ຄວາມຄິດທຳອິດຄື ຂ້ອຍຢາກເລີກ, ແຕ່ອີກຄວາມຄິດໜຶ່ງກໍບອກວ່າ ແຕ່ຂ້ອຍຍັງຮັກເຂົາ. ແລະ ສອງຄວາມຮູ້ສຶກນີ້ສາມາດເກີດຂຶ້ນໄດ້ພ້ອມກັນ. ເຈົ້າສາມາດຍັງຮັກເຂົາ ແລະ ຍັງເຈັບກັບສິ່ງທີ່ເຂົາເຮັດ. ມັນບໍ່ຂັດກັນ. ເຈົ້າສາມາດຍັງຮັກ ແລະ ຍັງເຈັບກັບສິ່ງທີ່ເຂົາເຮັດ. ໜຶ່ງ, ການໃຫ້ໂອກາດບໍ່ໄດ້ໝາຍຄວາມວ່າເຮົາຈະຍອມໃຫ້ເຂົາເຮັດຊ້ຳອີກ. ຂໍ້ທຳອິດຈະຕ້ອງແຍກສອງຢ່າງນີ້ອອກຈາກກັນ. ການໃຫ້ໂອກາດໝາຍເຖິງການຍອມໃຫ້ເວລາ ເພື່ອເບິ່ງວ່າເຮົາສາມາດແກ້ໄຂມັນໄດ້ບໍ່. ຫຼັງຈາກຖືກນອກໃຈ, ມັນທຳມະດາຫຼາຍທີ່ໃຈຈະບອກວ່າ ຂ້ອຍຕ້ອງເຊັກໂທລະສັບ, ຂ້ອຍຕ້ອງຮູ້ວ່າເຂົາຢູ່ໃສ, ຂ້ອຍຕ້ອງຮູ້ວ່າເຂົາລົມກັບໃຜ, ເພາະຢ້ານວ່າເລື່ອງເກົ່າຈະເກີດຂຶ້ນອີກ. ຄວາມຢ້ານແບບນີ້ເມເອງເຂົ້າໃຈໄດ້, ແຕ່ການຄວບຄຸມອີກຄົນຕະຫຼອດເວລາບໍ່ແມ່ນຄວາມໄວ້ໃຈ ແລະ ຖ້າຄວາມສຳພັນຈະໄປຕໍ່, ຄົນທີ່ເຄີຍທຳລາຍຄວາມໄວ້ໃຈຕ້ອງມີສ່ວນສ້າງມັນຄືນ. ສາມ, ຕັ້ງຂອບເຂດໃຫ້ຊັດເຈນ. ຖ້າເຈົ້າຈະໃຫ້ໂອກາດ, ຢ່າໃຫ້ພຽງຄຳວ່າ ໂອເຄ, ຂ້ອຍໃຫ້ໂອກາດ. ສອງ, ໂອ້ລົມກັນໃຫ້ຊັດເຈນເລີຍວ່າ ມີຫຍັງແດ່ຄືສິ່ງທີ່ຂ້ອຍຮັບໄດ້, ມີຫຍັງແດ່ຄືສິ່ງທີ່ຮັບບໍ່ໄດ້. ຖ້າເກີດຊ້ຳອີກຈະຈັດການແນວໃດ? ຂອບເຂດບໍ່ແມ່ນການຂູ່, ແຕ່ມັນຄືການບອກວ່າເຈົ້າຈະປົກປ້ອງຕົວເອງແນວໃດ. ສີ່, ຢ່າເອົາການກັບມາຮັກກັນເປັນເປົ້າໝາຍດຽວ. ອັນນີ້ສຳຄັນຫຼາຍ, ເປົ້າໝາຍບໍ່ຄວນແມ່ນ ເຮັດແນວໃດໃຫ້ເຂົາກັບມາຮັກຂ້ອຍ? ເພາະຕອນນີ້ເຈົ້າຕ້ອງຖາມອີກຄຳຖາມໜຶ່ງ, ຄວາມສຳພັນນີ້ຍັງປອດໄພສຳລັບໃຈຂອງຂ້ອຍບໍ່? ຖ້າເຂົາຢາກຢູ່, ຖ້າເຈົ້າກໍຢາກຢູ່, ພວກເຈົ້າສອງຄົນຕ້ອງສ້າງຄວາມສຳພັນໃໝ່, ບໍ່ແມ່ນພະຍາຍາມກັບໄປເປັນຄູ່ເກົ່າ. ຈື່ໄວ້ສາມປະໂຫຍກນີ້, ຂ້ອຍຮັກເຈົ້າ, ແຕ່ຂ້ອຍບໍ່ຍອມໃຫ້ຄວາມຮັກກັບມາທຳຮ້າຍຕົວຂ້ອຍເອງ. ຖ້າເຮົາຈະໄປຕໍ່, ເຮົາຕ້ອງສ້າງຄວາມໄວ້ໃຈກັນໃໝ່. ບາງຄົນຈະຖາມວ່າ, ແລ້ວຖ້າຂ້ອຍໃຫ້ໂອກາດ ແລະ ເຂົາກັບໄປນອກໃຈອີກລະ? ຄຳຕອບຄື, ເຈົ້າບໍ່ຈຳເປັນຕ້ອງຮູ້ຄຳຕອບນັ້ນໃນມື້ນີ້. ນີ້ເຈົ້າພຽງແຕ່ຕ້ອງເບິ່ງ ເຂົາກຳລັງເຮັດຫຍັງ ເພື່ອພິສູດວ່າເຂົາສົມຄວນໄດ້ຮັບໂອກາດນີ້. ແລະ ຕອນນີ້ເຮົາມາຮອດຄຳຖາມສຸດທ້າຍແລ້ວ. ຖ້າຜ່ານມາ 7 ວັນ, ເຈົ້າຄວນຢູ່ຕໍ່ ຫຼື ຄວນເດີນອອກມາດີ? ແຕ່ຢ່າຕັດສິນຈາກຄຳວ່າ ຂ້ອຍຍັງຮັກບໍ່? ຖາມວ່າ ຄວາມສຳພັນນີ້ຍັງຄູ່ຄວນກັບຄວາມໄວ້ໃຈຂອງຂ້ອຍບໍ່? ແລະ ໃນ EP 7 ຂ້ອຍຈະໃຫ້ຫ້າຄຳຖາມທີ່ເຈົ້າຄວນຖາມຕົວເອງ ກ່ອນຈະຕັດສິນໃຈວ່າຈະໄປຕໍ່ ຫຼື ຈະເດີນອອກໄປດີ. ຖ້າເຈົ້າກຳລັງຢູ່ຈຸດນີ້, ກົດຕິດຕາມໄວ້ ແລ້ວເຮົາໄປຫາຄຳຕອບກັນ.